ສະບາຍດີທຸກຄົນ. ສຳລັບເລື່ອງລາວໃນຄລິບນີ້ ອ້າຍຫຼາຍມີເລື່ອງລາວຫຼອນໆ ເລື່ອງລາວແປກໆ ມາເລົ່າໃຫ້ທຸກຄົນໄດ້ຟັງ. ເປັນເລື່ອງລາວຜີປອບປ້າສີເນາະ. ອັນນີ້ເອີ້ນວ່າເປັນປອບເຊື້ອ. ປອບເຊື້ອກໍຄືປອບທີ່ສືບທອດມາແຕ່ບັນພະບຸລຸດ ສືບທອດມາແຕ່ພໍ່ແຕ່ແມ່ ແລ້ວກໍຕົກມາເສັ້ນຂອງປ້າສີເນາະ. ປ້າສີນະກໍສືບຕໍ່ເປັນປອບ. ມີຄອບຄົວໜຶ່ງຢູ່ນຳໝູ່ບ້ານແຫ່ງໜຶ່ງ ຢູ່ແຖວ ຢູ່ບ້ານນອກ ບ້ານນອກຊົນນະບົດນີ້ເນາະ. ມີເປັນຄອບຄົວຂອງລຸງຫວາດ ແລ້ວກໍປ້າສີ. ຄອບຄົວຂອງປ້າສີນີ້ກໍມີລູກຢູ່ນຳກັນນີ້ສາມຄົນ ຜູ້ຊາຍຜູ້ໜຶ່ງ ແລ້ວກໍຜູ້ຍິງສອງຄົນ. ເວົ້າແລ້ວຄອບຄົວຂອງເພິ່ນນີ້ມີຢູ່ນຳກັນນີ້ຫ້າຄົນ. ພໍຫ້າຄົນຄືແນວນັ້ນ ຈົນກະທັ່ງມີຊ່ວງໜຶ່ງເນາະ ປ້າສີ ມີອາທິດໜຶ່ງ ອັນນີ້ເອີ້ນວ່າ ເອີ້ນຊື່ວ່າອ້າຍຄຳຫຼ້າກໍແລ້ວກັນເນາະ. ອ້າຍຄຳຫຼ້າໄດ້ມາເຫັນລູກສາວຂອງປ້າສີນີ້ ນີ້ຂໍຕັ້ງເປັນຊື່ນາມສົມມຸດເລີຍວ່າເນາະ ຂໍຕັ້ງເປັນຊື່ວ່າເອື້ອຍດາວເນາະ ລູກຂອງປ້າສີນີ້. ແລ້ວມາເຫັນເອື້ອຍດາວນີ້ກໍເລີຍມັກຮັກນະ ໂດຍທີ່ອ້າຍຄຳຫຼ້ານີ້ບໍ່ຮູ້ວ່າເອື້ອຍດາວນີ້ເປັນລູກຂອງປ້າສີ ເອີ້ນວ່າເປັນລູກຂອງຜີປອບເນາະ. ລາວກໍ ອ້າຍຄຳຫຼ້ານີ້ມາແຕ່ບ້ານອື່ນ ແລ້ວກໍມາເຫັນນະ ເອື້ອຍດາວນີ້ລາວກໍມັກເລີຍ ທັງມັກທັງຮັກເລີຍ. ມີຄືນໜຶ່ງເນາະ ລາວໄດ້ໄປຫຼິ້ນນຳເອື້ອຍດາວ. ແຕ່ກີ້ມັນບໍ່ມີອັນໂທລະສັບເດ້ ບໍ່ມີໂທລະສັບຫຼິ້ນ ບໍ່ມີໄວ້ແຊັດຫາກັນ ແຊັດຫາ ໂທຫາກັນ ລົມກັນ. ຄັນຜູ້ໃດ ເຮົາມັກຜູ້ໃດກໍແມ່ນໄດ້ໄປຈີບໄປລົມເອົາຢູ່ເຮືອນເນາະ. ລາວກໍໄດ້ໄປຫຼິ້ນນຳອັນເອື້ອຍດາວນີ້ ໄປທຳອິດເບິ່ງກະທຳມະດາ ກະງາມທຳມະດານີ້ແຫຼະ ໄປກະລົມກະຈີບກັນຕາມພາສາຂອງຜູ້ບ່າວຜູ້ສາວກັນ ລົມຈີບກັນລົມກັນນີ້ເນາະ. ກະລົມໄປຈົນເດິກ ເດິກເຂົ້າແລ້ວແຮງງາມ ອັນວ່າເອື້ອຍດາວ ເດິກໄປພຸ້ນເດີແຮງງາມ ເບິ່ງຄືຈັ່ງວ່າ ອ້າຍຄຳຫຼ້ານັ້ນເບິ່ງນັ້ນຄືຈັ່ງວ່າຜູ້ງາມງາມ ແກ້ມນີ້ແດງອ່ອງຕ່ອງເລີຍແຫຼະ. ເພາະວ່າມັນດຶງດູດອັນຈິດໃຈບໍ່ໃຫ້ຄຳຫຼ້ານີ້ຢາກເມືອຢາກກັບນະ. ນັບແຕ່ຫັ້ນມາກະ ອ້າຍຄຳຫຼ້ານີ້ກະທ່ຽວໄປທ່ຽວມາຫາສູ່ກັນເລື້ອຍໆ ເລື້ອຍໆ ຈົນເວລາຜ່ານໄປເນາະ ຜ່ານໄປຫຼາຍເດືອນແລ້ວ ອ້າຍຄຳຫຼ້ານີ້ໄດ້ມາຮູ້ຄວາມຈິງ ຮູ້ຄວາມຈິງວ່າ ເອື້ອຍດາວນີ້ເປັນລູກຂອງຜີປອບ ເປັນລູກຂອງຜີປອບປ້າສີຫັ້ນນະ. ພໍຮູ້ຄືແນວນັ້ນ ລາວກໍເລີ່ມຢາກຕີໂຕອອກຫ່າງນີ້ເນາະ ລາວກໍຢ້ານຄືກັນເດ້ ເລີ່ມຕີໂຕອອກຫ່າງ. ຫຼັງຈາກທີ່ເຄີຍອັນໄປຫາຕະຫຼອດຕະຫຼອດ ກໍເລີ່ມຜ່ອນເບົາບາງນະ ບາງບາດກໍໄປຫາ ບາງບາດກໍບໍ່ໄປ ຈົນສຸດທ້າຍ ອ້າຍຄຳຫຼ້ານີ້ກໍໄດ້ບອກເລີກ ບອກເລີກອັນເອື້ອຍດາວ ເຮັດໃຫ້ເອື້ອຍດາວນັ້ນເສຍໃຈ ຮ້ອງໄຫ້ ຮ້ອງໄຫ້ເສຍໃຈ. ສົມມຸດວ່າສັ່ງມື້ນີ້ເນາະ ອ້າຍຄຳຫຼ້ານີ້ໄດ້ໄປບອກເລີກເອື້ອຍດາວນີ້ ໄປບອກເລີກຍ້ອນຢ້ານວ່າເປັນລູກຂອງຜີປອບຈັ່ງຊັ້ນຈັ່ງຊີ້ນະ. ຕົກມື້ອື່ນມາ ເລືອດດັງອ້າຍຄຳຫຼ້ານີ້ໄຫຼອອກມາ ໄຫຼອອກ ເລືອດດັງອອກນະ ເວົ້າແລ້ວນະ ດັງໄຫຼອອກ ເຮັດຈັ່ງໃດກໍບໍ່ເຊົາ ເຮັດແນວໃດກໍບໍ່ເຊົາ ໄປປົວ ເອົາຢາມາຫຍັງໃສ່ກໍບໍ່ເຊົາ ເອົາຢາເຫີດເມືອງໃສ່ກໍບໍ່ເຊົາ ເອົາອັນຢາ ກິນຢາຫຼວງ ກິນຢາ ເອົາໝໍມາປົວກໍບໍ່ເຊົານະ ກໍໄຫຼອອກຄືຈັ່ງຊັ້ນນີ້ ເອົາຜ້າເອົາເສື້ອນີ້ມາເຊັດກໍຈົນແດງພຸ້ນນະ. ຈົນພີ່ນ້ອງລາວໄດ້ໄປຫາໝໍທຳໝໍດູເບິ່ງເນາະວ່າ ເຖິງອັນໄສຍະສາດນະ ໄປຫາໝໍທຳໝໍດູ ໃຫ້ໝໍທຳນັ່ງທຳເບິ່ງໃຫ້ ໝໍທຳນະກໍຫວັງກະຮັກວ່າ ຮີດປອບພາສີນີ້ເຮັດໃຫ້ວ່າ ເຮັດໃຫ້ລູກສາວລາວເສຍໃຈເດ້ ເຮັດໃຫ້ລູກສາວລາວເສຍໃຈ ມັນກໍເລີຍເຮັດໃຫ້ເລືອດດັງອອກ ເລືອດດັງນີ້ອອກບໍ່ເຊົາ ກໍເລີຍໄດ້ໄປເວົ້າໄປວ່າ ໄປຂໍຂະມາລາໂທດ ອັນນັ້ນ ກັບມາຄືນດີກັນ ເວົ້າແລ້ວນະ ກັບມາຄືນດີກັນແລ້ວກໍຈຶ່ງຄ່ອຍໆເຊົາ ແລ້ວກໍເຊົາໄປເລີຍ ເຊົາໄປ. ຫຼັງຈາກນັ້ນກໍບໍ່ດົນກໍໄດ້ມາແຕ່ງມາຂໍເດ້ ອ້າຍຄຳຫຼ້າກໍໄດ້ມາຂໍມາແຕ່ງກັບເອື້ອຍດາວນີ້ ເພາະວ່າມັນປະບໍ່ໄດ້ເດ້ ຄັນປະແລ້ວຄືວ່າຜີປອບນີ້ເອົາຕາຍໂລດນະ. ຊ່ວງອັນໃດທີ່ຈິດຕົກດວງຕົກແລ້ວ ມັນຊິເຮັດໃຫ້ຕາຍເລີຍນະ ເວົ້າແລ້ວນະ ກໍເລີຍປະບໍ່ໄດ້ ເພາະວ່າຄັນເຮັດໃຫ້ຕາຍຊ່ວງນັ້ນແລ້ວແມ່ນອ້າຍຄຳຫຼ້ານີ້ຍັງແບບຍັງຈິດແຂງ ຍັງແຂງ ມັນບໍ່ສາມາດເຮັດໄດ້ ບໍ່ສາມາດເຂົ້າສິງຮ່າງໄດ້ນະ ມັນເຮັດໄດ້ແຕ່ສ່ຳນັ້ນ. ກໍເລີຍໄດ້ເປັນຜົວເປັນເມຍ ໄດ້ແຕ່ງໄດ້ແປງໄດ້ຂໍກັນ ໄດ້ເປັນຜົວເປັນເມຍກັນ ຈົນມາເຖິງທຸກວັນນີ້ກໍຍັງບໍ່ໄດ້ປະໄດ້ຮ້າງກັນເລີຍ ຈົນມີລູກ ມີລູກສອງສາມຄົນແລ້ວເດ້ ອ້າຍຄຳຫຼ້າກັບເອື້ອຍດາວເດ້. ເລື່ອງນີ້ກໍຄືວ່າເປັນເລື່ອງທີ່ເກີດຂຶ້ນຈິງເນາະ ເຄີຍມີຈິງ. ອັນນີ້ປອບເສືອນີ້ກໍແມ່ນປອບທີ່ມານຳເຄື່ອງ ບໍ່ແມ່ນເຄື່ອງຂອງຮັກສາເດ້ ອັນນີ້ຊັບສົມບັດເດ້ ຊັບສົມບັດທີ່ສືບທອດມາແຕ່ພໍ່ແຕ່ແມ່ ເປັນໂອ້ ເປັນໂອ້ຄຳ ເປັນໂອ້ຄຳກັບເຕົ່າຄຳ ວ່າເຄີຍເອົາໄປຫິມແລ້ວ ເຄີຍເອົາໄປລ່ອງແພ ໄຫຼນີ້ໄຫຼນ້ຳ ເສຍເຄາະເສຍເຂັນໄປລະ ແຕ່ວ່າເຫັນເສຍດາຍ ໄປເອົາມັນກັບຄືນມາ ມັນກໍເລີຍໄດ້ມາຢູ່ຄືເກົ່າ ມັນບໍ່ໄປໃສ ມັນຢູ່ນຳເຄື່ອງຫັ້ນແຫຼະ. ມັນເປັນລີງ ເປັນລີງທີ່ເກາະຢູ່ໜ້າເອິກນະ ເກາະຢູ່ໜ້າເອິກຂອງປ້າສີນະ. ເປັນລີງ ເປັນນີ້ແຫຼະ. ດຽວນີ້ລາວກໍໄປໃສບໍ່ໄດ້ດອກ ໜ້າຈະສືບຕໍ່ລູກຫຼານໃຫ້ໄປນະ ຄັນເຂົາບໍ່ເອົາໄປປ່ອຍຖິ້ມນະ ເຫັນເສຍດາຍ ໄດ້ໄປຂາຍ ໄປຂາຍກໍຄືຢູ່ຂາຍໄປອອກເນາະ ເລື່ອງແບບນີ້ຊິ ເພາະວ່າເຂົາຊື້ເຄື່ອງຂອງເກົ່າ ເຂົາກໍບໍ່ຢາກໄດ້ແບບນີ້ນະ. ຄັນຖ້າເຮືອນໄປປ່ອຍແລ້ວຖິ້ມໄປເລີຍ ກໍຄືໝົດແຫຼະເນາະ ໝົດໄປກັບຫັ້ນແຫຼະ ອັນທີ່ປອບນະ. ແຕ່ວ່າເຮືອນໄປປ່ອຍແລ້ວເຮືອນໄປເອົາກັບຄືນມາ ມັນກໍເລີຍມາເຂົ້າໂຕຄືເກົ່າ. ນີ້ກໍເປັນເລື່ອງລາວທັງໝົດທີ່ຫຼາຍໄດ້ນຳມາເລົ່າໃນມື້ນີ້ເນາະ. ຖ້າທຸກຄົນຄິດເຫັນແນວໃດກໍຄອມເມັນໃຫ້ຫຼາຍໆອ່ານແດ່ເດີ. ຖ້າທຸກຄົນສົນໃຈເລື່ອງຜີປອບແລ້ວ ຄລິບໜ້າແລ້ວອີມາເລົ່າເລື່ອງຜີປອບໂຕນີ້ແຫຼະ ອີມາເລົ່າເລື່ອງອັນມັນເຂົ້າຄົນ ມັນກິນຄົນໃຫ້ຟັງເນາະ. ຝາກຄົນກົດໄລ ກົດໄລ ກົດແຊ ກົດຕິດຕາມ ເພື່ອເປັນກຳລັງໃຈໃຫ້ຫຼາຍເດີ. ພົບກັນໃນຄລິບຕໍ່ໄປ. ບາຍບາຍ.